ສະບາຍດີ, ຂ້າພະເຈົ້າຊື່ ທ້າວ ສຸງ ລີຢາງ. ມື້ນີ້ຂ້າພະເຈົ້າຈະມາທົດລອງກ່ຽວກັບປາກົດການການເກີດເງົາມືດ ແລະ ເງົາມົວເນາະ. ຈຸດປະສົງໃນການທົດລອງມື້ນີ້ ກໍຄືເພື່ອສຶກສາ ແລະ ທຳຄວາມເຂົ້າໃຈເນາະ ກ່ຽວກັບປາກົດການການເກີດເງົາມືດ ແລະ ເງົາມົວເນາະ. ອີກຢ່າງກໍເພື່ອເນາະ ຕົວຢ່າງ ຄົນເຮົາເວລາເຮັດໄຮ່ເຮັດນາ ຫຼືວ່າສ້າງເຮືອນອີ່ຫຍັງກໍຢ່າເນາະ, ເຮັດຕູບຢູ່ໃນໄຮ່ຢູ່ໃນສວນ, ຢູ່ໃນນັ້ນເວລາສ້າງຖຽງນາ ຫຼືວ່າສ້າງເຮືອນຈັ່ງຊີ້ ເປັນຫຍັງເຂົາຈຶ່ງເອົາຫຍ້າ ຫຼືວ່າເອົາສັງກະສີກະເບື້ອງມາມຸງໃສ່ເນາະ? ກໍເພາະວ່າຕ້ອງການປ້ອງກັນເນາະ, ປ້ອງກັນແດດ ປ້ອງກັນຝົນເນາະ. ຖ້າວ່າເຮົາປ້ອງກັນແດດ ເວລາແສງແດດກະທົບໃສ່ຫຍ້າທີ່ເຮົາມຸງຫັ້ນ ຫຼືວ່າສັງກະສີກະເບື້ອງອີ່ຫຍັງກໍຢ່າເນາະ, ເວລາແສງແດດກະທົບໃສ່ ຈະເກີດມີເງົາ, ເງົາຂອງຫຍ້າ ຫຼືວ່າສັງກະສີເນາະ, ແລ້ວເງົາຈະເກີດຢູ່ໃນພື້ນເຮືອນ ເຮັດໃຫ້ເຮົາຢູ່ຮົ່ມສະບາຍເນາະ. ແລ້ວກໍອີກຢ່າງ ເວລາເຮົາເຮັດໄຮ່ເຮັດສວນ ຫຼືວ່າເຮັດນາອີ່ຫຍັງກໍຢ່າເນາະ, ເວລາແສງຕາເວັນຕ້ອງໃສ່ກົກໄມ້ເນາະ ຫຼືວ່າຕົ້ນໄມ້ທີ່ໃຫຍ່, ເວລາແສງຕາເວັນຕ້ອງໃສ່ເງົາຂອງຕົ້ນໄມ້ໃຫຍ່ເກີດໄປລົມໄດ້. ເວລານັ້ນ ເວລາເຮົາເຮັດວຽກເມື່ອຍເນາະ ເຮົາຢາກພັກຜ່ອນຈັ່ງຊີ້ ເຮົາກໍໄປນັ່ງຢູ່ບ່ອນຮົ່ມຫັ້ນສະບາຍເນາະ, ຢູ່ບ່ອນເກີດເງົາຂອງຕົ້ນໄມ້ຫັ້ນຢູ່ສະບາຍເນາະ. ມື້ນີ້ເຮົາຈະມາທົດລອງກ່ຽວກັບປາກົດການການເກີດເງົາມືດ ແລະ ເງົາມົວຄືແນວນັ້ນເນາະ. ອຸປະກອນໃນການທົດລອງນີ້ ອັນທີໜຶ່ງນີ້ຈະມີຖ່ານໄຟສາຍເນາະ. ຖ່ານໄຟສາຍນີ້ເຮົາຖືເປັນຈຸດກຳເນີດແສງ ຫຼືວ່າບໍ່ແສງເນາະ. ສອງນີ້ແມ່ນວັດຖຸກັນແສງສາມຊະນິດເນາະ. ຂ້າພະເຈົ້າຈະເອົາມາກຽງເປັນວັດຖຸກັນແສງສາມຊະນິດທີ່ແຕກຕ່າງກັນເນາະ. ບາດນີ້ໂຕນີ້ແມ່ນຕຸກເນາະ, ຕຸກນ້ຳມັນພືດທີ່ເຮົາໃສ່ໄປແລ້ວເນາະ ເພື່ອເຮົາໄວ້ໃສ່ວັດຖຸກັນແສງເນາະ. ແລ້ວເຮົາຖືຝານີ້ ຂ້າພະເຈົ້າຖືຝານີ້ເປັນຜ້າສາກເນາະ ເພື່ອທີ່ວ່າເຮົາຈະສັງເກດເງົາຢູ່ໃນຜ້າສາກນັ້ນເປັນແນວໃດເນາະ. ຢູ່ໃນນີ້ ຂັ້ນຕອນຂອງການທົດລອງເນາະ, ຂັ້ນຕອນຂອງການທົດລອງ ເຮົາວາງໄຟສາຍແນວນີ້ເນາະ, ແລ້ວເຮົາຈະເປີດໄຟສາຍ ແລ້ວມາສັງເກດ ແລ້ວມາເປີດໄຟສາຍໂຕນີ້ ເຮົາຈະມາສັງເກດຮູບເງົາຂອງວັດຖຸກັນແສງຢູ່ໃນນີ້ເນາະ. ບາດນີ້ ຂ້າພະເຈົ້າຈະຂໍປິດໄຟເນາະ. ຢູ່ໃນນີ້ເຮົາຈະມີຢູ່ສາມກໍລະນີໃນການທົດລອງເນາະ. ກໍລະນີທີໜຶ່ງນີ້ແມ່ນບໍ່ແສງນີ້ນ້ອຍກວ່າວັດຖຸກັນແສງເນາະ. ເຮົາມາສັງເກດຢູ່ໃນກໍລະນີນີ້ນີ້ ຄືໃນເມື່ອແສງເນາະ, ໃນເມື່ອແສງເດີນທາງ ຫຼືວ່າເຄື່ອນທີ່ອອກຈາກຈຸດຮຸ່ງ ໄປກະທົບໃສ່ວັດຖຸກັນແສງຢູ່ຈຸດນີ້ເນາະ, ແລ້ວແສງຈະເກີດເປັນເງົາຮູບຈວຍຢູ່ຜ້າສາກເນາະ, ແລ້ວວັດຖຸກັນແສງຈະເກີດມີເງົາຢູ່ຈຸດນີ້ ຢູ່ຜ້າສາກ ຄືເງົາມືດເນາະ. ຮູບທີ່ເກີດຂຶ້ນຢູ່ໃນຜ້າສາກນີ້ຈະໃຫຍ່ຫຼືນ້ອຍນີ້ ມັນຂຶ້ນກັບຂະໜາດຂອງວັດຖຸ ຫຼືວ່າໄລຍະຫ່າງລະຫວ່າງວັດຖຸກັນແສງຫາຜ້າສາກເນາະ. ບາດນີ້ເຮົາມາຫຍັບວັດຖຸກັນແສງນີ້ເຂົ້າໃກ້ຜ້າສາກ ແລ້ວເຮົາຈະສັງເກດຮູບຂອງວັດຖຸກັນແສງນີ້ເປັນແນວໃດເນາະ. ໃນເມື່ອເຮົາຫຍັບເນາະ ໃນເມື່ອເຮົາຫຍັບວັດຖຸກັນແສງເຂົ້າໃກ້ຜ້າສາກ ເຮົາຈະເຫັນເລີຍວ່າວັດຖຸກັນແສງຢູ່ໃນຜ້າສາກນີ້ຈະນ້ອຍເນາະ ຈະນ້ອຍລົງ. ບາດນີ້ຖ້າວ່າເຮົາຫຍັບວັດຖຸກັນແສງນີ້ເຂົ້າໃກ້ຈຸດຮຸ່ງເນາະ ຈຸດຮຸ່ງເນາະ ເຮົາຈະສັງເກດເຫັນວ່າເງົາຂອງວັດຖຸກັນແສງຢູ່ໃນຜ້າສາກນີ້ຈະໃຫຍ່ຂຶ້ນເນາະ. ສະນັ້ນເຂົາຈຶ່ງຂຽນວ່າ ຮູບທີ່ເກີດຂຶ້ນຢູ່ໃນຜ້າສາກນີ້ມັນຂຶ້ນກັບຂະໜາດຂອງວັດຖຸກັນແສງ ຫຼືວ່າ ແລະ ເນາະ ແລະ ໄລຍະຫ່າງລະຫວ່າງຜ້າສາກ ແລະ ວັດຖຸກັນແສງ. ເນາະ. ອັນນີ້ແມ່ນກໍລະນີທີໜຶ່ງ. ບາດນີ້ເຮົາມາໄປກໍລະນີທີສອງ. ກໍລະນີທີສອງນີ້ ບໍ່ແສງນີ້ໃຫຍ່ກວ່າວັດຖຸກັນແສງເນາະ. ນີ້ຈະແມ່ນວັດຖຸກັນແສງເນາະ. ບໍ່ແສງນີ້ໃຫຍ່ກວ່າວັດຖຸກັນແສງ. ເວລາແສງເດີນທາງອອກຈາກຈຸດຮູບໄປກະທົບໃສ່ວັດຖຸກັນແສງເນາະ ແລ້ວຈະສັງເກດຮູບຢູ່ໃນຜ້າສາກ ຈະເກີດມີສອງພາກສ່ວນເນາະ. ພາກສ່ວນທີໜຶ່ງນີ້ແມ່ນເງົາມົວເນາະ, ພາກສ່ວນທີສອງນີ້ແມ່ນເງົາມືດເນາະ. ອັນນີ້ແມ່ນກໍລະນີທີສອງ. ບາດນີ້ກໍລະນີທີສາມ ບໍ່ແສງເທົ່າກັບວັດຖຸກັນແສງເນາະ. ບໍ່ແສງນີ້ເທົ່າກັບວັດຖຸກັນແສງ. ເຮົາມາສັງເກດ ໃນເມື່ອແສງເດີນທາງອອກຈາກຈຸດຮຸ່ງນີ້ ຫຼືວ່າຈາກບໍ່ແສງນີ້ ໄປກະທົບໃສ່ວັດຖຸກັນແສງທີ່ມີຂະໜາດເທົ່າກັນເນາະ ລະຫວ່າງບໍ່ແສງກັບວັດຖຸກັນແສງ ແລ້ວເຮົາຈະສັງເກດຮູບເງົາທີ່ເກີດຂຶ້ນຢູ່ໃນຜ້າສາກນີ້ ຮູບວັດຖຸກັນແສງກັບເງົາມືດທີ່ເກີດຂຶ້ນຢູ່ໃນຜ້າສາກນີ້ຈະເທົ່າກັນເນາະ, ສ່ວນເງົາມົວແມ່ນຂະຫຍາຍອອກເນາະ. ອັນນີ້ແມ່ນເປັນການທົດລອງກົດການເງົາມືດ ແລະ ເງົາມົວເນາະ ຢູ່ໃນສາມກໍລະນີ ຄື ກໍລະນີທີໜຶ່ງ ຄືບໍ່ແສງນີ້ນ້ອຍກວ່າວັດຖຸກັນແສງ, ກໍລະນີທີສອງນີ້ ບໍ່ແສງນີ້ໃຫຍ່ກວ່າວັດຖຸກັນແສງເນາະ, ກໍລະນີທີສາມນີ້ແມ່ນບໍ່ແສງເທົ່າກັບວັດຖຸກັນແສງ ແລະ ຮູບທີ່ເກີດຂຶ້ນຢູ່ນັ້ນແມ່ນຈະຕ່າງກັນເນາະ. ຜ່ານການທົດລອງຂອງຂ້າພະເຈົ້າຈະໝົດພຽງເທົ່ານີ້ເນາະ. ຫວັງວ່າທຸກຄົນອາດຈະເຂົ້າໃຈ ແລະ ກະຮັບໃຊ້ໃນຊີວິດປະຈຳວັນໄດ້ເນາະ. ຂໍຂອບໃຈ.